ໂດຍ ເອົ້າ ນ້ອງພາ ເຮືອນເຈົ້າຢູ່ນີ້ບໍ່? ສະບາຍດີ. ສະບາຍດີ. ນ້ອຍຄືຫຼາຍແທ້ນີ້ ລູກຫຼານເບິດບໍ່? ຫຼານເບິດບໍ່? ຫຼານ. ກິນເຂົ້າກັບມາມ່າເບິດສີ່ເບິດຫ້າເລີຍເນາະ. ເອົາຊັ້ນ ອ້າຍເອົາຂະໜົມມາຝາກເລີຍເນາະ. ໂດຍ ຂອບໃຈເດີ. ໂດຍ ບໍ່ເປັນຫຍັງເນາະ. ຢູ່ກັນຈັກຄົນ? 10 10 ຄົນ. ເອື້ອຍອ້າຍ ເອື້ອຍອ້າຍ ລູກຫຼານອີກ. ເພິ່ນຜູ້ນີ້ເຂົາໄປຫຼິ້ນນຳເພິ່ນ. ອໍ ຂ່າວຫຼານ. ກໍເຫັນນ້ອງເພິ່ນກໍໄປຫຼິ້ນບ່ອຍຢູ່ພີ່ນ້ອງເນາະ ຕອນນ້ອງຊອນນັ້ນຍັງບໍ່ມີເຮືອນມີຊານກໍໄດ້ເນາະ ແຕ່ວ່າເຮົາເຂົ້າມາບໍ່ພົບພໍ້ນ້ອງເພິ່ນຊື່ໆ. ອ້າວ ມາແລ້ວພຸ້ນພີ່ນ້ອງເນາະ ມາຫານ້ອງ ມາຫາສາວອອນ ມາພໍ້ນ້ອງຊອນ ມາແຕ່ປ່າພຸ້ນ ລິບໆອອກມາເມື່ອກີ້ນີ້ເນາະ. ຫ້ອງນ້ຳບໍ່ມີບໍ່ນ້ອງ ກໍເລີຍໄປໄກແດ່ເນາະ. ໄປເມື່ອກີ້ນີ້ໄປພໍ້ອັນນ້ອງພາ. ໂດຍ. ແຕ່ວ່ານ້ອງຊອນໄປເຕະຕະກ້ອບໍ່ຢູ່ເທິງພຸ້ນ ຂຶ້ນໄປໂລດ ບໍ່ເຫັນວ່າເລີຍນະ ນ້ອງຊອນບໍ່ເຕະນະ ຕໍ່ຍາມເວັນຍາມວຽງເນາະ. ຈະເຕະຕໍ່ເວັນຢູ່ບໍ່? ໂອ້ໂຫ ບໍ່ໄດ້ເຕະຕໍ່ ບໍ່ໄດ້ເຕະຕໍ່ເລີຍ. ເນາະ ເລີ່ມທຳການຮື້ຖອນເນາະ ລາວບັນໄດ ຊິໄດ້ໃສ່ໃໝ່ໃຫ້ນ້ອງຊອນ. ໂອ້ຍ ມາມື້ນີ້ພີ່ນ້ອງເນາະ ປະຕູປະຕ່າງ ໜ້າຕ່າງໂຮງຮຽນ ຕິດບານເນາະ ກຳລັງກົບບານໃສ່ໜ້ອຍເນາະ. ມື້ນີ້ຄືຊິແລ້ວຕິດບານເນາະ ແລ້ວກໍບັນໄດນີ້ກໍຄືຊິແລ້ວເລີຍເນາະ. ເພື່ອສ້າງຈຸດນີ້ລວດເລັວວ່ອງໄວທັນໃຈເນາະ. ນ້ອງຊອນມາເພິ່ນຊິຖາມຫາບັນໄດພຸ້ນແຫຼະພີ່ນ້ອງ. ໂອ້ຍ ຝຸ່ນ. ເອົາ ພີ່ນ້ອງເນາະ ຕັດພາບມາວັນນີ້ກໍຢູ່ແຕ່ເຮືອນໜ້າຊານຂອງນ້ອງຊອນພີ່ນ້ອງເນາະ. ທາງນ້ອງເພິ່ນບໍ່ຢູ່ເນາະ ນ້ອງຊາຍຊອນບໍ່ຢູ່ແລ້ວກັນພີ່ນ້ອງເນາະ. ໄປຫຼິ້ນໄປແອ່ນສາວໃສເດ້ທາງນ້ອງຊາຍນີ້ເນາະ. ໂທຫາກໍບໍ່ຕິດພີ່ນ້ອງເນາະ ກໍຄືຊິບໍ່ໄດ້ຢູ່ແຖວບ້ານນີ້ແຫຼະເນາະ. ທາງຕູ້ພໍ່ເພິ່ນວ່າເພິ່ນຢູ່ທາງນັ້ນເນາະ ຄືຊິບໍ່ຢູ່ດອກ ແຕ່ວ່ານ້ອງເພິ່ນຢູ່ຫັ້ນ ນ້ອງເພິ່ນຕ້ອງເປີດເນັດເນາະ. ໄປວຽກໃສເດ້ມື້ນີ້ ເອົາ ວ່າຊິຂຶ້ນໄປຢ້ຽມໄປຢາມນ້ອງສາວແຊແມ່ລ້ຽງດ່ຽວເນາະ ສາວແຊແມ່ນ້ອງຊາລາເພິ່ນເນາະ. ເອົ້າ ກ່ອນອື່ນ ຂອບໃຈ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ເນາະ ອາກາດຈະຮ້ອນອົບເອົ້າຄັກຂະໜາດເລີຍພີ່ນ້ອງເນາະ ຮ້ອນໝົກເທົ່າເນາະ. ປະ ເຮົາກະບໍ່ມີຫຍັງມາຝາກມາຕ້ອນນ້ອງເພິ່ນ ກໍໄດ້ແຕ່ຂະໜົມກັບນົມນີ້ແຫຼະເນາະ ປະໄວ້ທ້າຍລົດກໍປຽກຝົນເນາະ. ຂຶ້ນໄປເບິ່ງກ່ອນວ່ານ້ອງສາວແຊແມ່ນ້ອງຊາລາເພິ່ນຊິຢູ່ບໍ່ພີ່ນ້ອງເນາະ. ເອົ້າ ບໍ່ແມ່ນຢູ່ນີ້ບໍ່ນ້ອງຊອນ? ອັນນີ້ເປັນບ້ານນ້ອງພາພີ່ນ້ອງເນາະ ບໍ່ຢູ່. ໂດຍ ເອົ້າ ນ້ອງພາ ເຮືອນເຈົ້າຢູ່ນີ້ບໍ່? ສະບາຍດີ. ສະບາຍດີ. ນ້ອຍຄືຫຼາຍແທ້ນີ້ ລູກຫຼານເບິດບໍ່? ຫຼານເບິດບໍ່? ຫຼານ. ກິນເຂົ້າກັບມາມ່າເບິດສີ່ເບິດຫ້າເລີຍເນາະ. ເອົາຊັ້ນ ອ້າຍເອົາຂະໜົມມາຝາກເລີຍເນາະ. ໂດຍ ຂອບໃຈເດີ. ໂດຍ ບໍ່ເປັນຫຍັງເນາະ. ມາຫາທາງນ້ອງຊອນ ເພິ່ນບໍ່ຢູ່ ເພິ່ນໄປໃສນີ້? ເຫັນລາວໄປຫຼິ້ນແຫຼະ. ຫຼິ້ນຢູ່ທາງໃດ? ບ່ອນນີ້ລາວໄປຫຼິ້ນ. ໂທຫາເພິ່ນກໍບໍ່ຕິດຊ້ຳເນາະ. ມາພົບພໍ້ນ້ອງເພິ່ນພໍດີພີ່ນ້ອງເນາະ ຕາມທີ່ຄາດໄວ້. ເຮືອນນ້ອງເພິ່ນຫຼັງນີ້ ເຮືອນເຈົ້າເອງບໍ່ນ້ອງອັນນີ້? ແມ່ນ. ເນາະ ຢູ່ກັນຈັກຄົນເນາະ? ຢູ່ກັນຈັກຄົນ? 10 10 ຄົນ. ເອື້ອຍອ້າຍ ເອື້ອຍອ້າຍ ລູກຫຼານອີກ. ເພິ່ນຜູ້ນີ້ ອັນຜູ້ນ້ອຍນີ້ຄືອັນລູກບ່າວແມັກຊ້ຳເນາະ ແມັກສາວອນ ຢາກຄ້າຍໜ້ອຍໜຶ່ງເນາະພີ່ນ້ອງ ຕາເພິ່ນກັບປາກກັບດັງເພິ່ນເນາະ. ກິນຫຍັງຫັ້ນນະ? ຫາກະດູກໄກ່ຊ້ຳເນາະ. ເຈົ້າເອົາ ນ້ອງເອົາຫຼານຜູ້ດຽວບໍ່ນີ້? ແມ່ນ. ເນາະ ແຕ່ວ່ານ້ອງຊອນຢູ່ທາງເທິງນີ້ເນາະ ເພິ່ນໄປຫຼິ້ນແມ່ນບໍ່? ໄປເຕະຕໍ່. ເຕະຕະກ້ອກໍເປັນບໍ່ນ້ອງຊອນນະ? ເນາະ ກໍເປັນທາງນ້ອງພາທີ່ໄປເຮັດກັບເຂົ້າກັບນ້ຳສູ່ນ້ອງຊອນເພິ່ນກິນອັນມື້ວານນີ້ແຫຼະພີ່ນ້ອງເນາະ. ແຕ່ມື້ນີ້ບໍ່ໄດ້ເຂົ້າໄປຫຼິ້ນນຳນ້ອງຊອນບໍ່ເນາະ? ມື້ນີ້ຍັງບໍ່ໄດ້ເຂົ້າໄປຫຼິ້ນນຳເພິ່ນ. ອໍ ຄາເອົາຫຼານ. ກໍເຫັນນ້ອງເພິ່ນກໍໄປຫຼິ້ນບ່ອຍຢູ່ພີ່ນ້ອງເນາະ ຕອນນ້ອງຊອນນັ້ນຍັງບໍ່ມີເຮືອນມີຊານກໍໄດ້ເນາະ ແຕ່ວ່າເຮົາເຂົ້າມາບໍ່ພົບພໍ້ນ້ອງເພິ່ນຊື່ໆ ພີ່ນ້ອງເນາະ. ນ້ອງເພິ່ນກໍຊິເຂີນອາຍຫັ້ນແຫຼະເນາະ ເພາະວ່າພວກເຮົາທ່ຽວເຂົ້າໄປເຂົ້າມາຕະຫຼອດເນາະ. ເອົາ ຂອບໃຈນ້ອງຫຼາຍໆເດີຊັ້ນເດີ. ໂດຍເນາະ ອັນພາລູກລະນ້ອງພາຫຼານກິນເຂົ້າຊະເນາະ. ຂອບໃຈນ້ອງຫຼາຍໆ ເນາະ. ເອົາ ສະບາຍດີປ້າລຸງເນາະ. ໂດຍ ສະບາຍດີເນາະ. ໄປ ອ້າຍໄປຕາມຫາທາງນ້ອງຊອນກ່ອນ. ຂອບໃຈເດີນ້ອງເດີ. ໂດຍ. ເນາະ ນີ້ເດ້ນ້ອງຊາຍນີ້ເນາະ. ເອົາ ຜົມໄປເອົາຂະໜົມນີ້ກ່ອນພີ່ນ້ອງເນາະ. ບໍ່ຮອດນ້ອງຊາລາຊ້ຳ. ໂອ້ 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 ລົດໃຫຍ່ຫຼາຍຊ້ຳ. ໂອ້ ໃສ່ກັນແລ້ວ. ໂອ້ ກໍຢ້ານຊ້ຳ. ໂອ້ຍເນາະ ຢ້ານໄດ້ຂ້ອຍນີ້ເນາະ. ເອົາ ແວະໄປເອົາຂະໜົມນີ້ກ່ອນພີ່ນ້ອງເນາະ. ມື້ນີ້ ມື້ກີ້ກະໄປກະພໍດີເຫັນທາງນ້ອງພາເພິ່ນພໍດີ ກະເລີຍເອົາໃຫ້ທາງນ້ອງເພິ່ນໄດ້ຊະເນາະ. ທັງນ້ອງທັງຫຼານແຊວໆຢູ່. ໄປ ໄປ ຍ່າງໄປຫາທາງນ້ອງຊາລາກ່ອນພີ່ນ້ອງເນາະ. ຍ່າງໄປມື້ກີ້ນີ້ກະພໍ້ນ້ອງພາເນາະ ຜູ້ທີ່ໜຶ່ງໃນສາມສາວທີ່ມາຫຼິ້ນນຳນ້ອງຊອນມື້ວານນີ້ພີ່ນ້ອງເນາະ ທີ່ເພິ່ນເປັນຄົນຕຳຂະໜົມຈີນໃຫ້ນ້ອງຊອນ ສູ່ນ້ອງຊອນກິນນັ້ນແຫຼະພີ່ນ້ອງເນາະ. ໂອ້ ຄຶ້ມມາອີກແລ້ວເນາະ ຈັກຟ້າຈັກຝົນ. ຢູ່ບໍ່ເດ້ນ້ອງຊາລານີ້ເນາະ. ທາງນ້ອງຊອນນະ ນ້ອງພາວ່າເພິ່ນຂຶ້ນເຕະຕະກ້ອທາງເທິງນີ້ເນາະ. ເຕະຕະກ້ອແຕ່ເວັນແຕ່ວຽງແທ້ ບໍ່ຮ້ອນບໍ່ເນາະ. ເຕະຕະກ້ອຕ້ອງເຕະຍາມຄ່ຳໆເນາະ ອາກາດເຢັນໆ ຈຶ່ງບໍ່ຮ້ອນແດດໜ້ອຍເນາະ. ເອົາ ເບິ່ງກັນ ນ້ອງຊອນບໍ່ໜ້າເຕະຕະກ້ອນະ ນ້ອງຊອນນີ້ເນາະ. ນ້ອງຊາລາຢູ່ບໍ່ເນາະ? ໄປພີ່ນ້ອງ ພົບພໍ້ກັນຢູ່ເຮືອນນ້ອງຊາລາກັນແລ້ວກັນເນາະ. ເອົາ ປະຕູກະຕ່າງເປີດຢູ່ພີ່ນ້ອງເນາະ. ຢູ່ເດ້. ຮຽບຮ້ອຍພີ່ນ້ອງເນາະ ບໍ່ມີຄົນຢູ່ຊ້ຳ ເພາະເຮົາກໍບໍ່ກ້າເຂົ້າໄປເນາະ. ອັນນີ້ກໍຊິມີແຕ່ ອັນນັ້ນກໍບໍ່ເຫັນ. ບໍ່ເຫັນເດີນຢູ່ເຮືອນພີ່ນ້ອງເນາະ. ໄປ ດຽວລົງໄປເຮືອນນ້ອງຊອນອີກຄືເກົ່າແຫຼະພີ່ນ້ອງເນາະ. ນ້ອງຊອນກໍຫາບໍ່ເຫັນຊ້ຳເນາະ. ໄປ ໄປເນາະ ມານີ້ເນາະ ຍ່າງຂຶ້ນມານີ້ກໍໄກເຕີບເນາະ. ຍ່າງລົງໄປຫາເຮືອນນ້ອງຊອນອີກກ່ອນ ເພື່ອພໍ້ນ້ອງຊອນເນາະ. ຂຶ້ນມາກໍບໍ່ພໍ້ນ້ອງແຊກັບນ້ອງຊາລາ ໜ້າຊິໄປໄຮ່ຢູ່ເນາະ. ເນາະ ເນາະ ຫານ້ອງຊອນກໍບໍ່ເຫັນ ຫານ້ອງຊາລາກໍບໍ່ເຫັນມື້ນີ້ເນາະ. ແລ້ວກັນພີ່ນ້ອງເນາະ. ເນາະ ບ້ານຊ່ອງເຮືອນຊານຂອງນ້ອງຊອນກໍຊິເສັດສົມບູນແລ້ວເດີພີ່ນ້ອງເນາະ. ເອົາ ແນວໃດລະບາດນີ້ ມີໃຜຢູ່ເຮືອນຊ້ຳມື້ນີ້ເນາະ. ໂອ້ ມື້ນີ້ມື້ວັນຈັນບໍ່ມື້ນີ້ເນາະ. ເພາະວ່າມື້ວານນີ້ເປັນມື້ວັນອາທິດ ເພິ່ນຊິພາກັນຢຸດວຽກຢຸດງານເນາະ ເລີ່ມເຂົ້າມື້ວັນຈັນນີ້ ເພິ່ນກໍຄືຊິພາກັນໄປໄຮ່ໄປວຽກໄປງານແຕ່ເຊົ້າໆເນາະ. ໂອ້ ແມ່ນໆ ພີ່ນ້ອງເອີຍເນາະ. ເນາະ ປິດປະຕູປະຕ່າງ ບານປະຕູໃສ່ລຽບຮ້ອຍຝັ່ງນີ້ພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງເນາະ ສວຍສົດງົດງາມຢູ່ບໍ່? ຜ່ານ QC ຢູ່ບໍ່ເນາະ? ທາງເພິ່ນຄອມເມັນມາວ່າ QC ຄືການຕວດງານຜ່ານບໍ່ ເພິ່ນວ່າເນາະ ພີ່ນ້ອງເນາະ. ແຕ່ວ່າເພິ່ນກໍບໍ່ຮູ້ເນາະ ພີ່ນ້ອງເນາະ. ຂອບມຸກຂອບໃຈທີ່ຄອມເມັນເຂົ້າມາເນາະ. ໂດຍ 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 ເອົາ ເຈົ້າ ໂດຍ ໂດຍ ຂອບມຸກຂອບໃຈຫຼາຍໆ. ໂອ້ ໄດ້ຫຍັງກິນເຂົ້າທ່ຽງມື້ນີ້? ມີລາບເຫັດ ປີ້ງປາຫຍັງເກາະ? ປາຂາວຂອງໃຫຍ່ ປາຂາວຂອງໃຫຍ່ ປາສະຫວາຍພີ່ນ້ອງເນາະ. ປາຢາງແຫຼະບ້ານເຮົາແນວນີ້ເນາະ ປາໜູ ປາໜູ. ບໍ່ແມ່ນປາສະຫວາຍພີ່ນ້ອງເນາະ. ປາຂາວບໍ່? ປາຂາວ ປາຂາວ. ໂອ້ ແຊບເດ້ປາຂາວເນາະ. ປາຂາວຄ້າຍໆປາເຄິງເພິ່ນວ່າເນາະ. ເອົາເນາະ ເຈົ້າ ຖ້າເຮັດບ້ານນ້ອງຊອນນີ້ໃກ້ບ້ານແລ້ວ ເພິ່ນຊິກິນຢູ່ນີ້ ກໍເລີ່ມເຮັດງານເລີຍເນາະ. ບາງທີເພິ່ນກໍຂຶ້ນ ເພິ່ນມື້ໃດເພິ່ນຊ່າງ ເພິ່ນຄິດຮອດລູກຄິດຮອດເມຍເນາະ ເພິ່ນກໍກັບມາກິນຢູ່ໃນເຮືອນເນາະ. ມື້ນີ້ຄືຊິບໍ່ຄິດຮອດລູກຮອດເມຍ ກໍເລີຍພາກັນກິນຢູ່ນີ້ແຫຼະເນາະ. ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆເນາະ. ບາງທີເພິ່ນກໍມີຖືກັບເຂົ້າມານຳ ບາງມື້ກໍເພິ່ນກິນຢູ່ນີ້ເນາະ ເຮັດວຽກ ເພິ່ນຢາກເອົາໃຫ້ແລ້ວເລີຍນະມື້ນີ້ເນາະ ເພິ່ນຢາກປິດຈອບເລີຍເນາະ ເພິ່ນກໍເລີຍຖືເຂົ້າມາກິນ ແລ້ວກໍເລີ່ມງານຕໍ່ເລີຍ. ທາງອັນບ້ານນ້ອງນາງນ້ອຍກໍມີຊ່າງຢູ່ຄົນດຽວພີ່ນ້ອງເນາະ ເພິ່ນຍັງທາສີຢູ່ເນາະ. ໂອ້ ບ້ານນາງນ້ອຍ ນ້ອງນາງນ້ອຍ ມື້ວານນີ້ໄປເບິ່ງກໍ ໂອ້ຍ ງາມຂະໜາດເລີຍພີ່ນ້ອງເນາະ. ທາງອັນພີ່ຊາລີເຊັງເນາະ ເພິ່ນໄດ້ໃຫ້ບ່າວບຸນເປັນສະພານບຸນໃຫ້ເນາະ ຄືວ່າມີແຕ່ຂອງດີໆທັງນັ້ນພີ່ນ້ອງເນາະ. ຍັງບໍ່ຈົບພີ່ນ້ອງເນາະ ຍັງຊິມີຕໍ່ອີກຢູ່ທາງນັ້ນກໍໄດ້ເນາະ. ແຕ່ທາງບ້ານນ້ອງຊອນນີ້ເນາະ ເລື່ອງຟືນໄຟກໍຍັງບໍ່ທັນຄືບໜ້າຢູ່ເນາະ. ບໍ່ແມ່ນວ່າບໍ່ຄືບໜ້ານຳເຮົາເດ້ພີ່ນ້ອງເນາະ ບໍ່ຄືບໜ້ານຳທາງບໍລິສັດໄຟຟ້າເພິ່ນເນາະ. ເພິ່ນບໍ່ປ່ອຍມິເຕີມາໃຫ້ ຕ້ອງພຸ້ນລົງໄປທາງບ້ານເຮົາພຸ້ນເນາະ ລົງໄປທາງເລີຍເຊໂນລົງໄປອີກ 40 ກິໂລ 35 ກິໂລພຸ້ນແຫຼະພີ່ນ້ອງ ຈາກເຊໂນ ຈາກບ້ານເຮົາລົງໄປຫາບ່ອນເອົາມິເຕີໄຟກໍໄດ້ເນາະ. ນະ ພາບລວມໆກໍຊິປະມານນີ້ແຫຼະເນາະ. ແດດຮ້ອນຂະໜາດພີ່ນ້ອງເນາະ ມື້ນີ້ກໍໄດ້ ແລ້ວກັນແລ້ວພີ່ນ້ອງເນາະ ນ້ອງຊາຍບໍ່ຢູ່ຊ້ຳບາດນີ້. ພໍ້ແຕ່ນ້ອງພາ ນ້ອງພາກໍວ່ານ້ອງຊວນໄປເຕະຕະກໍ້ ຂຶ້ນໄປເບິ່ງກໍບໍ່ເຫັນພີ່ນ້ອງເນາະ. ຢາກຂຶ້ນໄປເທິງເຮືອນຢູ່ ແຕ່ວ່າຊ່າງເພິ່ນຍັງກິນເຂົ້າຢູ່ ຢ້ານດິນຄຸໃສ່ ຄຸລົງມາ ຂີ້ໄມ້ຄຸລົງມາໃສ່ບ່ອນເພິ່ນກິນເຂົ້າກິນນ້ຳເນາະ. ເອົ້າ ນ້ອງແຊກໍບໍ່ຢູ່ ນ້ອງຊາລາກໍບໍ່ຢູ່ເນາະ ນ້ອງຊອນກໍບໍ່ເຫັນ. ເບິ່ງ ຊິລອງໄປເບິ່ງນ້ອງອອນເບິ່ງກ່ອນ ຊິຢູ່ຢູ່ບໍ່ເນາະ ນ້ອງອອນນີ້. ເອົາຂະໜົມໄປຝາກລູກເພິ່ນອີກກ່ອນເນາະ ລູກເພິ່ນກໍສາມສີ່ຄົນພຸ້ນເນາະ. ອ້າວ ມາແລ້ວພຸ້ນພີ່ນ້ອງເນາະ ມາຫານ້ອງ ມາຫາສາວອອນ ມາພໍ້ນ້ອງຊອນ ມາແຕ່ປ່າພຸ້ນ ລິບໆອອກມາເມື່ອກີ້ນີ້ເນາະ. ຫ້ອງນ້ຳບໍ່ມີ ພວກນ້ອງກໍເລີຍໄປໄກແດ່ເນາະ. ອ້າວ ອ້າຍມາຫາສາມສີ່ຄົນ ຫາບໍ່ເຫັນ. ເອົ້າ ຕິດໝາກລະເບີດແດ່ເນາະ. ເອົ້າ ສະບາຍດີປ້າລຸງ. ສະບາຍດີປ້າລຸງ. ເນາະ ໄປເມື່ອກີ້ນີ້ໄປພໍ້ອັນນ້ອງພາ. ໂດຍ. ແຕ່ວ່ານ້ອງຊອນໄປເຕະຕະກໍ້ບໍ່ຢູ່ເທິງພຸ້ນ ຂຶ້ນໄປໂລດ ບໍ່ເຫັນວ່າແລ້ວນະ ນ້ອງຊອນບໍ່ເຕະນະ ຕໍ່ຍາມເວັນຍາມວຽງເນາະ. ຈະເຕະຕໍ່ເວັນຢູ່ບໍ່? ໂອ້ໂຫ ບໍ່ໄດ້ເຕະຕໍ່ ບໍ່ໄດ້ເຕະຕໍ່ເລີຍ. ໂອ້ຍເນາະ ນ້ອງອອນກໍບໍ່ຢູ່ເຮືອນພີ່ນ້ອງເນາະ ແລ້ວກັນເນາະ. ຫານ້ອງແຊ ນ້ອງອອນບໍ່ເຫັນ ຫານ້ອງຊອນຕອນແລກບໍ່ເຫັນ ມາພໍ້ນ້ອງຊອນບາດນີ້. ໄປ ໄປເຮືອນເຮົາ. ໂອ້ຍເນາະ. ໂອ້ຍ. ໂທຫາກໍບໍ່ຕິດ. ຄົນເຂົ້າເຟສບໍ່ຈັກ. ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ເອົາ ໂທຫາຄືບໍ່ໄດ້ ສັນຍານບໍ່ມີບໍ່ ຫຼືແນວໃດ? ໂດຍ. ເນາະ ຫຼາຍຄົນພີ່ນ້ອງເນາະ ຫານ້ອງສອນບໍ່ພົບບໍ່ພໍ້ເນາະ. ທັງບ່າວຊຽງ ທັງລຸງຈັນເນາະ ທັງບ່າວບຸນເຂົ້າມາກໍບໍ່ເຫັນ ໄປນຳມາຢູ່ປ່າພຸ້ນມື້ກີ້ນີ້. ໄປປ່າ? ໂດຍ ເນາະ. ໄປຫຍັງປ່ານະ? ໄປນັ້ນ ທຸລະບໍ່? ທຸລະ ໂດຍ. ອອກໄປຂີ້ເຈັບທ້ອງເລີຍ. ໂອ້ຍ ຊ່າງເພິ່ນກິນເຂົ້າຢູ່. ສະບາຍດີເນາະ ປ້າລຸງ ເຈັບທ້ອງເລີຍນະ. ຢູ່ ສະບາຍດີປ້າລຸງ. ເນາະ ເປັນຈັ່ງໃດ ກວດເບິ່ງແດ່ບໍ່ ເຮືອນຊານບ້ານຊ່ອງ ບໍ່ຖືກໃຈບ່ອນໃດ ຕິໂລດໃດເນາະ. ຊ່າງເພິ່ນຊິປັບໃຫ້ເນາະ. ຄັກລະ. ຄັກແລ້ວເນາະ. ສີກໍຖືກໃຈ ສີແດງແທງ. ໂດຍ. ຕອນນີ້ບ່າວບຸນກຳລັງວາງແຜນ ທາງບ່າວເຄີຍຫຼ້າ. ໂອ້ຍ ສະບາຍດີເນາະ ຈ້າ. ຫຼັງຈາກຊ່າງເພິ່ນທຳການຕົວນັ້ນແລ້ວ ເຮົາກໍ ໂດຍ. ວ່າຊິພາກັນຂຸດເສົາສອງເສົານີ້. ໂດຍ. ຕໍ່ອອກມານີ້. ເຮົາຊິເຮັດເອງເຮົາເລີຍບໍ່? ເຮັດເອງນຳກັນນີ້ແຫຼະ ພາກັນເຮັດນີ້ແຫຼະ. ໂດຍ. ເຮົາກໍຕ້ອງໃຊ້ໄມ້ເສັ້ນນີ້ເດ້. ເອີ ໄມ້ເກົ່າໄມ້ຫຍັງນຳນີ້ແຫຼະ. ໂດຍ ໂດຍ. ຍັງ ເນາະ ບໍ່ຍາກດອກນະ. ເກົ່າໄມ້ຫຍັງແຖວນີ້ກໍມີຢູ່. ເນາະ ນີ້ຕາມອັນເຮົາເກັບໄວ້ໃນຫັ້ນ. ໂດຍ. ເພາະວ່າເຮັດປະມານນີ້ແຫຼະ. ອອກມາພໍດີອັນວິດຕົ້ນບັກຫຸ່ງເນາະ. ວິດຕົ້ນບັກຫຸ່ງອັນໜຶ່ງ. ບ່ອນເພິ່ນເທພື້ນປູນນີ້ ເຮົາກໍບໍ່ຕ້ອງເທ ພໍດີໄດ້ຢຽບໄປຢຽບມາຈັ່ງບໍ່ເປື້ອນເນາະ. ແມ່ນ. ທາງ FC ປ້າລຸງເພິ່ນນັ້ນ ເພິ່ນຄອມເມັນມາວ່າ ຢາກໃຫ້ເຮັດຢູ່ຝັ່ງນັ້ນເນາະ ເຮັດຫ້ອງຄົວຢູ່ຝັ່ງ ກອກນ້ຳ. ໂດຍ. ມັນກະອອກນອກທາງພຸ້ນແຫຼະເນາະ. ເພາະວ່າມັນບໍ່ເໝາະສົມ. ໂດຍ ເນາະ ສາຍຢາງເຮົາຕໍ່ເອົາກໍໄດ້ເນາະ. ມັນບໍ່ພຽງ. ໂດຍ. ມັນພຽງພໍດີງາມແລ້ວ. ເນາະ. ອັນນັ້ນມັນເປັນໜ້າບ້ານເລີຍ. ໜ້າບ້ານເລີຍຊະເນາະ. ກອກນ້ຳ ຄັນວ່າເຮົາມີເງິນມີຄຳ ມີທຶນມີຮອນ ຈັ່ງຄ່ອຍຕໍ່ອອກມາພີ້ນຳກໍໄດ້ເນາະ. ສາຍຢາງກໍຄືວ່າມີຢູ່ແມ່ນບໍ່ນ້ອງຊາຍ? ໂດຍ. ເນາະ ດຶງມາ ເປີດໃສ່ກະຖັງດຳມີສອງໃບພຸ້ນເນາະ. ໂດຍ. ເປີດເຕັມຫັ້ນໃຊ້. ໂດຍ. ໃຊ້ກະຊິເບິດ ແລ້ວກໍເຄາະໃຫ້ມັນສະອາດ ແລ້ວກໍລ້າງຖັງໃຫ້ສະອາດຮຽບຮ້ອຍ ເອົານ້ຳໃສ່ໃໝ່ເນາະ. ໂດຍ. ແຕ່ວ່າຖ້າໃຫ້ຄັກແທ້ນະ ເຮົາຕ້ອງເຮັດແຕ່ມື້ວານ. ເພາະວ່າມື້ນີ້ບໍ່ຮູ້ຊິທັນຫຼືບໍ່ ຊ່າງກໍຈະຊິແລ້ວແລ້ວ. ໂດຍ. ຄວາມເຄື່ອງມືມີ ເຮົາກໍຈະຕັດນຳເພິ່ນເດ້. ເນາະ ເຄື່ອງມືມີແລ້ວກໍຕັດ ຄົບ ເຮົາຕັດກໍຕັດ ແຕ່ວ່າຊ່າງກໍຊິແລ້ວແລ້ວ. ໂອ້ຍ ກໍຢ້ານສໍ້ມື ສໍ້ໄມ້ ສໍ້ມືເພິ່ນນີ້ແຫຼະ ກະອັນນັ້ນນຳແດ່ ຂະມັງຄັງຄານຳແຫຼະເນາະ. ຫຼືວ່າຊ່າງຢູ່ກໍເອົາເລື່ອຍມືເອົາເນາະ. ໂດຍ ເລື່ອຍມື ຄ່ອຍເຮັດໄປຫັ້ນແຫຼະ ສ່ຳເຫື່ອແຮງ ສ່ຳກຳລັງເຮົາແຫຼະ. ກິນເຂົ້າກິນນ້ຳແລ້ວບໍ່ຊະນ້ອງ? ກິນລະ. ກິນຫຍັງມາກໍເຈັບທ້ອງເຈັບໄສ້. ມື້ຄືນນີ້ແລ່ນຂີ່ລົດຈັກໄປຊື້ປາມາສູ່ຜູ້ສາວກິນແລ້ວນີ້ ແມ່ນບໍ່? ເອີ ກິນມ່ວນ. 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 ໂອ້ຍ ບໍ່ຊວນອ້າຍເລີຍ ກິນມ່ວນນີ້ເນາະ. ບໍ່ເຫັນ ຫາເຟສເຈົ້າ. ຫາເຟສອ້າຍຊິບໍ່ເຫັນໄດ໋ ໂທຫາຢູ່ກະແລ້ວກັນ. ບໍ່ເຫັນນ້ອງເພິ່ນຍັງໂທຫາຢູ່ມື້ຄືນ. ໂດຍ. ແລ້ວ ແລ້ວ ແລ້ວ. ພາກັນພັກຜ່ອນເນາະມື້ຄືນ. ກິນຮອດຈັກໂມງມື້ຄືນນີ້? 9 ໂມງ. ອໍ 3 ທຸ່ມພໍດີພີ່ນ້ອງເນາະ 3 ທຸ່ມອາບນ້ຳໃນ 4 ທຸ່ມກໍພໍດີນອນ ພໍດີອາກາດເຢັນເນາະ. ໂດຍ. ເຮືອນຍັງບໍ່ມີພັດລົມພັດແຮງເນາະ. ຜູ້ສາວເມືອບໍ່ມື້ຄືນນີ້? ຄືເມືອ ເອີຍ ຢູ່ຫຍັງ? ຖາມຫຍອກນ້ອງເພິ່ນຊື່ໆເດີພີ່ນ້ອງເນາະ. ເມືອເອີຍເນາະ. ເມືອເອີຍລາວວ່າ. ມື້ກີ້ນີ້ຖາມທາງຕູ້ພໍ່ຂອງນ້ອງສອນ ກໍບອກວ່ານ້ອງສອນອາດຊິໄປເຮືອນເທິງເພິ່ນວ່າເນາະ. ໄປຍ່າງໄປຫັ້ນໄປພໍ້ນ້ອງຟ້າເນາະ ວ່າຊິຂຶ້ນຫານ້ອງແຊກໍບໍ່ຢູ່ເນາະ ກໍເລີຍກັບລົງມາຫານ້ອງອອນ. ບັດນ້ອງອອນບໍ່ຢູ່ ໄປພໍ້ນ້ອງສອນບາດນີ້ ໝຸ່ນແຕ່ປ່າມາບຶ້ມໆເນາະ. ເຂົາຖ່າຍ. ໂດຍ. ລຳບາກເນາະ ແລ່ນໄກ. ຄັນວ່າຍາມຟ້າຍາມຝົນນີ້ ມັນບໍ່ມີທາກບໍ່ນ້ອງ ທາກກິນເລືອດນະ? ຕີນບ້ານຄືຊິບໍ່ມີດອກເນາະ ທາກເນາະ. ໂດຍ ບໍ່ມີດອກ. ຖ້າຢູ່ປ່າຢູ່ພູທີ່ເຮົາໄປຫັ້ນມີເນາະ. ຢ້ານບໍ່ເຈົ້າ ຕົວທາກນີ້? ຫຍັງຕົວທາກ? ຕົວທາກ ຕົວທີ່ມັນກິນເລືອດຫັ້ນນະ. ປີງ ປີງ. ປີງ. ແມ່ນເລີຍ. ອຽນ. ອຽນ. ເອົ້າ. ເອົ້າ ອຽນກະອຽນເນາະ ບາງທີເຮົາອາດຊິເອີ້ນບໍ່ຄືກັນເນາະ. ມັນກິນເລືອດຄົນເດ້ ໂຕດຳ ມັນໄປແບບນີ້ນະ. ລາວ. ຣາວ. ປີ້ງ ຊາວບ້ານເອີ້ນປີ້ງ ພີ່ນ້ອງເນາະ. ເອົາ ລົມກັບນ້ອງເຄີຍຫຼ້າຖ້າເດີຊະເດີ. ໂດຍ ໂດຍ ດຽວໄປເບິ່ງທາງອື່ນກ່ອນເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ໂດຍ ເອົາເນາະ ຫາໃຜກໍບໍ່ພໍ້ ພີ່ນ້ອງເນາະ. ໂອ້ ເມື່ອກີ້ນີ້ຂຶ້ນໄປອັນຫານ້ອງພາ ລາວໂລດລ້ຽງຫຼານລ້ຽງນ້ອງເນາະ ເພື່ອນເພິ່ນຢູ່ 10 ຄົນເພິ່ນວ່າ ພີ່ນ້ອງເນາະ. ປ້າ ວ່າຊິເອົາຂະໜົມຂຶ້ນໄປໃຫ້ນ້ອງແຊ ກໍພໍດີເຫັນນ້ອງເພິ່ນ ຕອນແລກກໍບໍ່ຈື່ນ້ອງເພິ່ນ ພີ່ນ້ອງເນາະ. ມື້ນັ້ນເພິ່ນໃສ່ໝວກເນາະ ມື້ນີ້ເພິ່ນບໍ່ໃສ່ໝວກ ກໍເລີຍບໍ່ຈື່ຊ້ຳ. ໂອ້ຍເນາະ ເພິ່ນຊິວ່າອັນບ່າວເພິ່ງຂີ້ຄຸຍອີກແລ້ວເນາະ ຈົນເພິ່ນເອີ້ນໃສ່ເນາະ. ດຽວເບິ່ງຄັກ ຈົນເພິ່ນຫັນໜ້າມາແລ້ວຍິ້ມ ເອົ້າ ນ້ອງພາຕົວະນີ້ວ່າ ແຕ່ວ່າເຂົາໄປທັກເພິ່ນ ພີ່ນ້ອງເນາະ. ເນາະ ນ້ອງຈອນ. ໂດຍ ເວົ້າຊື່ນ້ອງພາມານີ້ຍິ້ມແປ້ນໆນະ. ມີຈັກຄົນມື້ຄືນນີ້ມາກິນອັນປານຳເຈົ້າ? ສາມຄົນ. ສາມຄົນ ມີໃຜແດ່? ມີນ້ອງພາ ນ້ອງແກ້ວ ແລ້ວກະນ້ອງຫຍັງອີກ? ນ້ອງນ້ອຍ. ໂອ້ ສາມສາວຄືເກົ່າ ພີ່ນ້ອງເນາະ. ຫຼາຍຈິງໆ ນ້ອງຊາຍເຮົານີ້. ບໍ່ມີຊວນ ຕິງມາກໍຈັກບາດໜຶ່ງ ໂອ້ຍ ອ້າຍເອີຍ ມາເດີ ກິນປາຊິ ຫັ້ນລະວ່າເນາະ. ຊິໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ໃຫ້ປ້າລຸງ FC ໄດ້ຊົມເນາະ. ເອີຍ ເຈົ້ານີ້ບໍ່ໄດ້ ບໍ່ໄດ້ ມື້ໜ້າຕ້ອງບອກເດີ. ອ້າວ ເຂົາກິນກາງຄືນ. ອໍ ເພິ່ນກິນກາງຄືນ ໄດ້ຈັ່ງວ່າ ໄດ້ຈັ່ງມີໄຟກິນ ໄຟໂຊລາເຊວນັ້ນບໍ່? ໂອ້ຍ ພໍຊິເຫັນຮຸ່ງຢູ່ບໍ່ເດ ພີ່ນ້ອງເນາະ ໄຟໂຊລາເຊວເພິ່ນກໍໄດ້ເນາະ ວັດບໍ່ໄດ້ສູງປານໃດເນາະ. ໂດຍ ເນາະ. ໄປກິນເຂົ້າທ່ຽງແລ້ວບໍ່? ຍັງບໍ່ໄດ້ກິນເຂົ້າທ່ຽງ. ອ້າວ ແລ້ວກັນ ໄປບໍ່ກິນເຂົ້າ? ກິນເຂົ້າເຊົ້າ. ໄປບໍ່ ໄປກິນເຂົ້າໄປບໍ່? ຢ່າລະ. ໄດ້ນັ່ງກິນເຂົ້ານຳຜູ້ສາວທຳເປັນອີ່ມເນາະ. ຄັກນານ້ອງຊາຍເຮົານີ້ເນາະ. ຄ່ອຍໆ ປ້າລຸງເພິ່ນວ່າ ຄ່ອຍໆ ຕັດສິນໃຈ ຄ່ອຍໆ ເລືອກໄປ ແຕ່ຍັງບໍ່ແມ່ນເດີພີ່ນ້ອງເດີເນາະ. ທາງບ່າວເພິ່ງນີ້ເນາະ ກໍຄືແຊວນ້ອງສອນເພິ່ນຫຼິ້ນ ເພິ່ນແມ່ນມ່ວນຊື່ໆ ພີ່ນ້ອງເນາະ. ໂດຍ ຄວາມຈິງນ້ອງເພິ່ນກັບນ້ອງອອນ ເອີຍ ຂໍໂທດຂໍອະໄພພີ່ນ້ອງເນາະ ທັງນ້ອງພາ ນ້ອງນ້ອຍ ນ້ອງແກ້ວເນາະ ເປັນໝູ່ຄູ່ກັນພີ່ນ້ອງເນາະ. ເອົ້າ ອັນພາຍພາກໜ້າອາດຊິບໍ່ແນ່ ຊິເປັນໝູ່ເປັນຄູ່ ຫຼືຊິເປັນຫຍັງ ກໍລຸ້ນກັນຕໍ່ໄປພີ່ນ້ອງເນາະ. ນ້ອງພາເພິ່ນກໍອັດທະຍາໄສດີເດ້ພີ່ນ້ອງເນາະ ເຫັນທີມງານຍາມໃດເພິ່ນຊິຍິ້ມໃຫ້ຕະຫຼອດເນາະ ແຕ່ວ່າເຮົາບໍ່ໄດ້ຄ່ອຍຖ່າຍເພິ່ນເນາະ. ຂະໜາດເວົ້າຊື່ນ້ອງພານີ້ ນ້ອງສອນກໍຍັງຍິ້ມມີຄວາມສຸກເລີຍເນາະນ້ອງເນາະ. ເອົາ ຊັ້ນເນາະ ລາປ້າລາລຸງກ່ອນເນາະ. ໂດຍ ເນາະ ສູ້ໆ ເນາະນ້ອງເນາະ. ໂດຍ ສູ້ເລື່ອງຫຍັງເດ້ເນາະ ເລື່ອງແສບສາວບໍ່? ແມ່ນ ເນາະ. ເອົ້າ ລາປ້າລຸງກ່ອນເນາະ ເອົາເປັນວ່າສະບາຍດີປ້າລຸງເນາະ. ໂດຍ ສະບາຍດີປ້າລຸງ FC ທຸກຄົນເດີ. ໂດຍເນາະ. ເອົ້າ ມື້ຄືນນີ້ສົງໄສຈັດໜັກຄຳໃຫຍ່ໄປໜ້ອຍ ເລີຍເຈັບທ້ອງເນາະ. ມາ ມານ້ອງລະເນາະ. ໂດຍ ເອົາ ຫາພັກຫາຜ່ອນເດີເຈົ້າກໍເດີເນາະ. ເບິ່ງນັ້ນແຫຼະ ຊ່າງເພິ່ນຂາດເຫຼືອຕະປອກຕະປູກະຂີ່ລົດເພິ່ນໄປຊື້ມາໃຫ້ກໍໄດ້ເນາະ ເຂົາເພິ່ນບໍ່ວ່າງໄປກໍໄດ້ ເອົາມາແລ້ວແຈ້ງຊຸມອ້າຍກໍໄດ້ເນາະ. ໜ້າຊິຄົບເບິດເລີຍແຫຼະພີ່ນ້ອງເນາະ ອຸປະກອນກໍໄດ້. ເອົ້າ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍຕົວລາລົງແລ້ວເນາະພີ່ນ້ອງເນາະ. ພົບພໍ້ກັນຄລິບໜ້າກໍແລ້ວກັນ. ໂອ້ ຕົ້ນກ້ວຍນີ້ງາມແທ້ນີ້ເນາະ. ໂອ້ ກ້ວຍຍາວໆ ຫັ້ນນະເນາະ. ເອົ້າ ສະບາຍດີກັນແລ້ວກັນພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ເອົາເປັນວ່າສະບາຍດີເຈົ້າ.